ກະຈອກພີ່ນ້ອງເອີຍ ນົກກະຈອກເທດເນາະ. ປາໂຕ ໂຕບັກໃຫຍ່ເນາະ. ພາລູກສາວມາເບິ່ງສັດມື້ນີ້ພີ່ນ້ອງເອີຍ ເປັນວັນອາທິດເນາະ ວັນພັກຜ່ອນຂອງນ້ອງເຊີເພິ່ນເນາະ. ມື້ອື່ນກະເປັນມື້ລິເລີ່ມເປີດສົກຮຽນໃໝ່ພີ່ນ້ອງເອີຍເນາະ. ທາງບ່າວຈັນກໍໄດ້ພາເພິ່ນມາເບິ່ງສັດກ່ອນເນາະ. ໂອ້ ມີຮອດມ້າລູກ ມີຮອດມ້າເລີຍລູກຢູ່ພີ້. ອູ້ຍ ມ້າຫຍັງ? ຢ້ານມັນຊົນເດ້ ມ້າເນາະ. ມ້າຂີ້ເດ້ລູກເອີຍນີ້. ນີ້ມັນກິນຫຍັງເກາະ ມັນເລຍນ້ຳເນາະ. ຈັບໄດ້ບໍ່? ເບິ່ງເດີ ຈັບໄດ້ບໍ່? ກ້າບໍ່? ກ້າບໍ່? ບໍ່ກ້າບໍ່? ຜູ້ເນາະ ພາເພິ່ນມາເບິ່ງສັດສາວາສິ່ງມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນພາເພິ່ນມາພັກຜ່ອນກ່ອນ. ເອີ ໄປເກືອນະ. ໂອ້ ລົມເຢັນພີ່ນ້ອງເອີຍເນາະ ອາກາດດີໆເນາະ ຕົ້ນໄມ້ຫຼາຍ ລ້ອມດ້ວຍໄມ້ເນາະ. ເປັນສວນສັດທີ່ຢູ່ໃກ້ບ້ານເຮົາ ແຕ່ວ່າບໍ່ຫຼາຍເດ້ພີ່ນ້ອງເອີຍເນາະ. ມີແຕ່ມ້າກັບນົກກະຈອກເທດກັບແບ້ກັບເປັນວ່າກະຕ່າຍ ພີ່ນ້ອງເອີຍເນາະ. ຫຼັງຈາກອອກມາຈາກບ້ານຂອງນ້ອງນ້ອຍ ຫຼືວ່າສາວນ້ອຍເພິ່ນ ພີ່ນ້ອງເອີຍເນາະ ຢູ່ໂຄກຢູ່ຂະນົງ ແຫ້ງແລ້ງຢູ່ພຸ້ນກໍໄດ້ ວ່າຊັ້ນຊະເນາະ. ກະພາລູກສາວລົງມາພີ້ ບັດທີນີ້ພີ່ນ້ອງເອີຍ ສວນສັດເນາະ ເປັນວັນສຸດສັບດາເນາະ ມື້ນີ້ເປັນວັນອາທິດພີ່ນ້ອງເອີຍເນາະ. ແລ້ວກະມື້ອື່ນນີ້ຊິເປັນມື້ເປີດເທີມຂອງນ້ອງເຊີເພິ່ນເນາະ ກະຖືວ່າເຂົ້າຮຽນປົກກະຕິບາດນີ້ພີ່ນ້ອງເອີຍເນາະ. ກ່ອນອື່ນເດີພີ່ນ້ອງເນາະ ມື້ນີ້ທາງບ່າວຈັນເນາະ ມີຂ່າວໆດີໆມາແຈ້ງ FC ແຈ້ງຜູ້ໃຫຍ່ໃຈດີພີ່ນ້ອງເອີຍ ທຸກໆທ່ານເນາະ. ມີຂ່າວດີກ່ຽວກັບບ້ານຂອງນ້ອງບຸດສະບາ ຕາຄົມເນາະ ພີ່ນ້ອງເນາະ. ລ່າສຸດນີ້ທາງບ່າວຈັນກໍໄດ້ແຈ້ງ FC ໄປວ່າ ງົບຍັງຂາດວ່າຊັ້ນພີ່ນ້ອງເອີຍເນາະ. ບໍ່ວ່າຊິເປັນສ່ວນຫຼັງຄາກັບຝາໄມ້ເຊີລາ ແລະກໍໃບປະຕູເນາະ ພີ່ນ້ອງເນາະ. ລ່າສຸດສຸດຫຼ້ານີ້ມີທາງພໍ່ໃຈບຸນເພິ່ນເນາະ ຕິດຕໍ່ມາທາງບ່າວຈັນພີ່ນ້ອງເອີຍ ແລະກໍໄດ້ຝາກງົບສົມທົບເນາະ ໃນການມຸງຫຼັງຄາວ່າຊັ້ນພີ່ນ້ອງເອີຍ. ພໍ່ເພິ່ນວ່າຢາກເປັນເຈົ້າພາບຫຼັງຄາເດີວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກໍ ໂອ້ ຂໍອະນຸໂມທະນາບຸນນຳພໍ່ຫຼາຍໆເດີເນາະ ພໍ່ພູກັບແມ່ເຮືອງເດີພີ່ນ້ອງເອີຍ ເພິ່ນຮ່ວມສົມທົບມາອີກແລ້ວເນາະ. ກ່ອນອື່ນກັບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ກໍໄດ້ພໍ້ກັນ ມື້ນີ້ກໍພົບພໍ້ກັນຢູ່ສວນສັດເນາະ. ມີສຽງສັດສາວາສິ່ງຮ້ອງເຈຍຈາເຈຍຈາພີ່ນ້ອງເອີຍ ມື້ນີ້ເນາະ. ຫຼາກຫຼາຍໂຕສັດ ກະສົມວ່າສວນສັດຢູ່ ແຕ່ວ່າກະຄືຊິບໍ່ຕວງເຕັມຄືຢູ່ຝັ່ງໄທພີ່ນ້ອງເອີຍເນາະ. ແຕ່ວ່ານີ້ກະເປັນແຫ່ງໜຶ່ງແຫ່ງດຽວທີ່ວ່າຢູ່ໃນສະຫວັນນະເຂດ ແລ້ວກະເປັນໝ່ອງຍົວະເດັກນ້ອຍໃຫ້ມາທ່ຽວພີ່ນ້ອງເອີຍເນາະ. ກະເອົາ ໄດ້ກະພາລູກມາເປີດຫູເປີດຕາກ່ອນ. ມື້ນີ້ກະໄດ້ເປັນສວນສັດເນາະພີ່ນ້ອງເນາະ. ມີຂ່າວເນາະພີ່ນ້ອງເອີຍ ມາແຈ້ງ ທາງບ່າວຈັນກໍຢາກແຈ້ງທາງນ້ອງບຸດສະບາເພິ່ນເນາະ. ດຽວຊິລອງໂທຫາທາງນ້ອງເພິ່ນກ່ອນ ວ່າຊິມີ ອີ່ຫຍັງແດ່ໃນບ້ານເພິ່ນ ພີ່ນ້ອງ. ລ່າສຸດມື້ວານນີ້ ອັນວ່າທາງບ່າວບຸນບ້ານປ່າເພິ່ນໄດ້ຂົນວົງກົບປະຕູໄປກ່ອນວ່າຊັ້ນ ພີ່ນ້ອງເອີຍ. ຄົບຮຽບຮ້ອຍແລ້ວເນາະ ວົງກົບ ຍັງເຫຼືອແຕ່ໃບບາດນີ້ ພີ່ນ້ອງເອີຍເນາະ ໃບປະຕູ. ນີ້ນ້ອງເພິ່ນສົ່ງມາເມື່ອກີ້ນີ້ ພີ່ນ້ອງເອີຍເນາະ. ເບິ່ງກ່ອນ. ໂອ້ ຊິແມ່ນເພິ່ນເອົາເຫຼັກຕະປູບໍ່ນີ້ ພີ່ນ້ອງເອີຍ? ຕະປູນີ້ຊ່າງເຮົາກໍເອົາໃໝ່ເດີ. ບໍ່ຈັນ ຕະປູນີ້ຊ່າງເຮົາກໍເອົາໃໝ່ເດີ. ໂດຍ ໂດຍ ຊ່າງເພິ່ນເອົາເບີກມາເພີ່ມອີກ ພີ່ນ້ອງເອີຍເນາະ ກະບໍ່ເປັນຫຍັງເນາະ. ກະມື້ນີ້ເນາະ ທາງບ່າວຈັນມີພໍ່ກັບແມ່ໃຈດີ ພີ່ນ້ອງເອີຍເນາະ ພໍ່ພູກັບແມ່ເຮືອງເນາະ ເພິ່ນໄດ້ຮ່ວມສົມທົບມາອີກ ສັງກະສີ ພີ່ນ້ອງເອີຍເນາະ ຫຼືວ່າງົບ ງົບ 8,380,000 ພີ່ນ້ອງເອີຍເນາະ 8,380,000 ຊື້ສັງກະສີ ເພິ່ນວ່າ ພີ່ນ້ອງເອີຍເນາະ. ທາງບ່າວຈັນແຈ້ງໄປມື້ນັ້ນວ່າປະມານ 8 ລ້ານນີ້ແຫຼະເນາະ ແຕ່ວ່າກໍຢູ່ໃນລາວນີ້ແຫຼະ ພີ່ນ້ອງເອີຍ. ເຄີຍຊື້ທາງບ້ານຂອງນ້ອງມາຍນ້ອງທາຍເນາະ ນ້ອງມາຍນ້ອງທາຍກໍເບິດ 7 ລ້ານກວ່າ 8 ລ້ານນີ້ແຫຼະ ພີ່ນ້ອງເອີຍເນາະ. ກໍດຽວຊິບໍລິຫານຈັດການເບິ່ງເນາະ ວ່າຊິພົງຊິພໍຈັ່ງໃດ ກໍດຽວຕິດຕາມເບິ່ງນຳກັນອີກເນາະ. ໂອ້ ໜ້າດີໃຈແທນນ້ອງບຸດສະບາເພິ່ນເນາະ ພີ່ນ້ອງເນາະ. ເອົາ ກ່ອນອື່ນກໍທາງບ່າວຈັນເນາະ ພີ່ນ້ອງເນາະ ກໍຕ້ອງຂໍຂອບພະຄຸນເດີທາງພໍ່ເນາະ ໃຈດີ ແມ່ໃຈດີ ພີ່ນ້ອງເອີຍເນາະ ທີ່ຮ່ວມສົມທົບເຂົ້າມາອີກໃນຮອບນີ້ເນາະ ພໍ່ພູກັບແມ່ເຮືອງເນາະ ກໍ ໂອ້ ສາທຸເນາະ ອະນຸໂມທະນາບຸນນຳພໍ່ຫຼາຍໆເນາະ. ພໍ່ເພິ່ນກະຊ່ອຍມາຫຼາຍເດ້ ນຳເຮືອນນ້ອງບຸດສະບານີ້ ພີ່ນ້ອງເອີຍເນາະ. ເທື່ອທີສາມນີ້ແລ້ວ ພໍ່ເພິ່ນຮ່ວມກັນເຂົ້າມານີ້ນະເນາະ ເບິດເກືອບຈະ 10 ກວ່າລ້ານແລ້ວ ສະເພາະຂອງພໍ່ເພິ່ນຄົນດຽວ ພີ່ນ້ອງເອີຍເນາະ. ກະຖືວ່າຂໍໃຫ້ເປັນທານທິບທານແກ້ວໄດ້ກັນເດີພໍ່ເນາະ. ຂໍໃຫ້ເປັນທານທິບທານແກ້ວເນາະ ທານໄປແລ້ວໃຫ້ໄດ້ຫາພໍ່ຄືເກົ່າເນາະ ທານມື້ເຊົ້າໃຫ້ໄດ້ເຂົ້າມື້ແລງເດີພໍ່ເດີເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນໃນຊີວິດເນາະ ຄິດສິ່ງໃດທຳສິ່ງໃດກໍຂໍໃຫ້ຄວາມມຸ່ງມາດປາດຖະໜາເນາະ ຂໍໃຫ້ສົມຄວາມມຸ່ງມາດປາດຖະໜາ ປະສົບຄວາມສຳເລັດໃນໜ້າທີ່ການງານເນາະ ບໍ່ວ່າຊິເດີນທາງໄປທາງໃດກໍດ້ວຍຄວາມຕະຫຼອດປອດໄພເນາະ ຂຶ້ນເໜືອລົງໃຕ້ ມີຄົນຊ່ອຍຄົນຊູ ດ້ວຍຄວາມສະຫວັດດີພາບໃນການໄປການມາເນາະ. ສິ່ງສຳຄັນເລີຍຄືສຸຂະພາບຮ່າງກາຍແຂງແຮງເນາະ ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກທາງກາຍ ສະບາຍທາງໃຈເດີພໍ່ເດີເນາະ. ຂໍໃຫ້ຮົ່ມເຢັນໃນກາຍ ສະບາຍໃນໃຈເນາະ ມອບທິ່ງກັ້ງ ກຳບັງຄວາມແດດ ຄວາມຮ້ອນ ກຳບັງຝົນ ຟ້າຝົນ ໝອກໜາວເນາະ. ກະຂໍໃຫ້ມີແຕ່ຄວາມອົບອຸ່ນໃນຊີວິດວ່າຊັ້ນຊະເນາະ. ຄິດເງິນໄດ້ເງິນ ຄິດຄຳໄດ້ຄຳເນາະ ເງິນໄດ້ນອງທອງໄດ້ມາເດີພໍ່ເດີເນາະ. ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ຄົນທຸກຍາກເນາະ ແບບນີ້ອີກຕາບນານເທົ່ານານເນາະ. ສາທຸ. ຂອບພະຄຸນທາງພໍ່ພູກັບແມ່ເຮືອງເດີເນາະ. ອ້າວ ພີ່ນ້ອງເອີຍ ກະດຽວທາງບ່າວຈັນຊິໂທຖາມທາງນ້ອງບຸດອີກກ່ອນເນາະ ຊ່າງເພິ່ນເຮັດອີ່ຫຍັງຢູ່ມື້ນີ້ເນາະ. ນ້ອງເພິ່ນ ຮັລໂຫຼ ຮັລໂຫຼ ຢູ່ໃສເນາະນີ້? ສະບາຍດີ. ສະບາຍດີ. ເອົາ ສະບາຍດີປ້າລຸງແດ່ນີ້ ປ້າລຸງເບິ່ງຢູ່. ສະບາຍດີປ້າລຸງ. ຊ່າງເພິ່ນເຮັດຫຍັງຢູ່ມື້ນີ້? ເຮັດເຮືອນ. ເຮັດຂັ້ນຕອນໃດແລ້ວ? ເບິ່ງຢູ່ຫັ້ນ. ໂອ້ ເພິ່ນໃສ່ອັນນີ້ພີ່ນ້ອງເອີຍ ມື້ນີ້ເນາະ ເພິ່ນໃສ່ໄມ້ເຊັນ ໃສ່ວົງກົບປະຕູພີ່ນ້ອງເອີຍ. ໃສ່ຍ່າງໃຫ້ປ້າລຸງເບິ່ງແດ່ ຍ່າງອັນໄປເບິ່ງແດ່ ນີ້ເນາະ. ຖ່າຍຮູບມາໃຫ້ອ້າຍແດ່ເດີ. ໂດຍ. ຖ່າຍແຈ້ງໆງາມໆ ຖ່າຍໃຫ້ເຫັນໂຕເຮືອນເດີ. ໂອ້ ເພິ່ນເຮັດໂຄງຫຼັງຄາມື້ນີ້ເນາະ. ໂດຍ. ໂອ້ ຫຼັງຄາກໍຊິແລ້ວ. ເຊັນປະຕູກໍຊິໄດ້ເດ້ພີ່ນ້ອງເອີຍນີ້ເນາະ ໄດ້ບົງໜຶ່ງແລ້ວ ເພິ່ນໃສ່ວົງກົບເນາະ. ໂອ້ ງາມໆໆ ພີ່ນ້ອງເອີຍ ໄວເດີເນາະ ມີແຕ່ໃຫ້ຊ່າງເພິ່ນຖ້າຈັກໜ້ອຍໜຶ່ງເດີ. ໂດຍ. ປະມານວັນທີ 20 21 ເນາະ ປະມານວັນທີ 21 22 ນີ້ແຫຼະຊິຂຶ້ນໄປ. ໂດຍ. ໃຫ້ຊ່າງເພິ່ນໃສ່ແປ້ນພື້ນກັບວົງກົບກ່ອນເນາະ. ໂດຍ. ແລ້ວກະມື້ນີ້ອ້າຍໂທມານີ້ ໂທມາແຈ້ງຂ່າວເດີ. ໂດຍ. ແຈ້ງຂ່າວດີເນາະ ພໍດີມີພໍ່ແມ່ໃຈດີເພິ່ນສົມທົບງົບໃນການຊື້ສັງກະສີມາແລ້ວເນາະ. ໂດຍ. ມີແຕ່ຊິຖາມນ້ອງເພິ່ນວ່າ ເຈົ້າລະຊິເອົາສີຫຍັງສັງກະສີ ຊິໄດ້ຊື້ໄປໃຫ້? ມັກສີໃດ? ເອົາສີຟ້າ. ເອົາສີຟ້າ ສີນ້ຳເງິນນີ້ເນາະ. ໂດຍ. ໂອ້ ໂອເຄ ໂອເຄ ດີໃຈນຳເດີ ມີພໍ່ກັບແມ່ເພິ່ນສົມທົບເຂົ້າມາແລ້ວເນາະ. ໂດຍ. ໄດ້ອັນຫຼັງຄາແລ້ວບາດນີ້ ມີແຕ່ຢາກໃຫ້ທາງນ້ອງນັ້ນແຫຼະ ຂອບມຸກຂອບໃຈທາງພໍ່ພູກັບແມ່ເຮືອງເດີ ຊື່ເພິ່ນ. ເອົາ ເວົ້າໃຫ້ອັນວ່າຂອບໃຈເພິ່ນແດ່. ຂອບໃຈແມ່ພູກັບພໍ່ເຮືອງນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ ສາທຸ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ປັງ ຂໍໃຫ້ເຮັງ. ຂອບໃຈບ່າວຈັນນຳເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ສາທຸເນາະ. ເອົາ ດີໃຈນຳ. ດຽວມື້ອ້າຍຂຶ້ນໄປ ອ້າຍຊິສັ່ງໃຫ້ອ້າຍຊ່າງເພິ່ນຈົດອັນຄວາມກວ້າງຄວາມຍາວຂອງສັງກະສີມາແດ່ເນາະ ມັນຕ້ອງໃຊ້ຈັກແຜ່ນ ຍາວສ່ຳໃດ ໃຫ້ອັນຊ່າງເພິ່ນຈົດເປັນລາຍການໃຫ້ເພິ່ນສົ່ງມາເດີ ໃຫ້ເຈົ້າສົ່ງມາໃຫ້ເດີ. ມັນມີຈັກແຜ່ນ ແຜ່ນລູຊິງເນາະ ຄວາມກວ້າງຂອງອັນນັ້ນມັນແມັດໜຶ່ງ ໃຫ້ຊ່າງເພິ່ນໄລ່ເບິ່ງເນາະ ຢ້ານວ່າແຕ່ລະຊ່າງມັນບໍ່ຄືກັນເດ້ ຂະໜາດ ຢ້ານວ່າເພິ່ນຕັດຄອນສັ້ນຄອນຍາວເນາະ ໃຫ້ເພິ່ນບອກມາໃໝ່ເດີນ້ອງເດີ. ໂດຍ. ໂອເຄເນາະ ເອົາ ຢ່າລືມຖ່າຍຮູບອັນເຮືອນມາໃຫ້ເບິ່ງແດ່. ໂດຍ. ຖ່າຍທຸກມຸມ ຖ່າຍໃຫ້ມັນແຈ້ງໆເດີ. ໂດຍ. ເອົາຫຍັງສູ່ຊ່າງເພິ່ນກິນມື້ນີ້? ປາ. ປາຄໍ. ປາຄໍ. ໂອ້ ເອົາ ຫາແນວຢູ່ແນວກິນອັນນ່າໃຫ້ຊ່າງຖ້າເດີເນາະ. ໂດຍ. ດຽວອັນບໍ່ກີ່ມື້ອ້າຍກໍຊິໄດ້ຂຶ້ນໄປຫາແລ້ວ. ເນາະ ເຂົ້າຍັງຢູ່ບໍ່ເຂົ້າ? ຍັງຢູ່. ແລະ ມື້ນີ້ກໍອ້າຍອັນໂທມາແຈ້ງຂ່າວໆຊື່ໆເນາະ. ໂດຍ. ພໍດີອັນວ່າ ສົມມຸດວ່າມີບ່າວບຸນເພິ່ນເຂົ້າໄປຫາຢູ່ບໍ່ມື້ນີ້? ໂດຍ. ເພິ່ນມາແຈ້ງຂ່າວຫຍັງເພີ່ມເຕີມຢູ່ບໍ່? ບໍ່. ໂອ້ ໂດຍໆ ເອົາ ຄຳວ່ານັ້ນກໍມີແຕ່ບອກກັນທາງບ່າວບຸນເພິ່ນເດີ ຄັນເພິ່ນເຂົ້າມາ ທາງສັງກະສີນະ ທາງອັນບ່າວຈັນມີແລ້ວຊັ້ນເດີ. ໂດຍ. ຍັງແຕ່ຝາໄມ້ເຊື້ອລາ ບາດນີ້ພີ່ນ້ອງ ກັບໃບປະຕູເນາະ ມີແຕ່ສອງຢ່າງນີ້ ກະໃກ້ເຂົ້າມາເຕັມທີ່ແລ້ວເດ້ຊະພີ່ນ້ອງເອີຍເນາະ ເກືອບຈະເຫັນຄວາມຈິງແລ້ວເນາະ. ເອົາ ມີແຕ່ລຸ້ນກັນ ລຸ້ນກັນຊັ້ນເດີ. ເອົາ ມື້ໜ້າມື້ໃນດຽວຊິອັນຕິດຕໍ່ຫາໃໝ່ເນາະ. ໂດຍ. ເອົາໄປຖ່າຍເຊັດກ້ອງໃຫ້ມັນງາມໆແດ່ ກ້ອງຢ່າໃຫ້ມັນມົວຫຼາຍ. ໂດຍ. ຖ່າຍຮູບອັນເຮືອນມາໃຫ້ເດີ. ເອົາ ໂອເຄ ມື້ນີ້ລາກ່ອນຊັ້ນນ້ອງ ໄປແລ້ວເນາະ. ສະບາຍດີ ສະບາຍດີປ້າລຸງແດ່. ສະບາຍດີ. ໂອເຄ ດີໃຈນຳເດີ. ເນາະ ພີ່ນ້ອງເນາະ ກະເປັນຂ່າວໆດີໆ ມື້ນີ້ພີ່ນ້ອງ ໃຫ້ທາງບ່າວຈັນກໍໄດ້ເນາະ ມາມື້ຄືນນີ້ ຊິແມ່ນພໍ່ເພິ່ນຕິດຕາມເບິ່ງຄລິບທາງພວກເຮົາຢູ່ເນາະ ວ່າງົບຍັງບໍ່ພຽງບໍ່ພໍຫັ້ນແຫຼະ ວ່າຊັ້ນຊະ ກະເລີຍພໍ່ເພິ່ນກະໄດ້ສົມທົບເຂົ້າມາອີກເນາະ. ກະເອົາ ພີ່ນ້ອງເອີຍ ກະສາທຸເນາະ ຂໍໃຫ້ ມີແຕ່ຄວາມສຸກຄວາມຈະເລີນເດີພໍ່ເດີເນາະ. ຄິດເງິນໄດ້ຄຳ ຄິດຄຳໄດ້ເງິນນັ້ນແຫຼະພີ່ນ້ອງເອີຍເນາະ. ທາງໃດກະນີ້ໄດ້ຊະພີ່ນ້ອງເອີຍ ທາງບ່າວຈັນກະເນາະ ຈັກຊິຫາຄຳໃດມາຂອບອົກຂອບໃຈທາງພໍ່ແມ່ໃຈດີເນາະ ທັງຫຼາຍ FC ເບິດສູ່ຄູ່ສູ່ຄົນ ທີ່ຄອຍເບິ່ງຄອຍຊົມຄອຍຕິດຕາມເນາະ ກະຂອບພະຄຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ເຮັດໃຫ້ນ້ອງເພິ່ນມີມື້ນີ້ໄດ້ ກະຍ້ອນ FC ຍ້ອນພໍ່ແມ່ໃຈດີທຸກໆທ່ານເນາະ ທີ່ຕິດຕາມພວກເຮົາ ແລ້ວກະຄອຍເຊຍ ຄອຍເບິ່ງ ຄອຍຊົມ ແລ້ວກະຄອຍສະໜັບສະໜູນເນາະ ບໍ່ວ່າຊິຜ່ານມາຊ່ອງທາງໃດກໍຕາມເນາະ ກະທາງບ່າວຈັນຂໍຂອບພະຄຸນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ອາດຊິເປັນອີກເຄສໜຶ່ງ ອັນນີ້ກໍໄດ້ພີ່ນ້ອງເອີຍ ທີ່ກຳລັງທີ່ໃກ້ຈະສຳເລັດເນາະ. ຫຼັງຈາກບ້ານຊ່ອງເຮືອນຊານນ້ອງເພິ່ນສຳເລັດແລ້ວ ກະທາງເຮົາກະຊິເຄື່ອນຍ້າຍ ຫຼືວ່າຊິຊອກຫາຄອບຄົວເນາະ ທີ່ໂຊກດີອີກເນາະ. ເຮົາກະຊິໝູນວຽນສັບປ່ຽນກັນໄປທຸກໆຫົນແຫ່ງຫັ້ນແຫຼະພີ່ນ້ອງເອີຍເນາະ. ເປັນຫຍັງຄືວ່າຊອກຫາຜູ້ໂຊກດີເນາະ? ກະຊິວ່າຊອກຫາຜູ້ໂຊກດີນີ້ກະຖືກໄດ໋ພີ່ນ້ອງເອີຍ ເພາະວ່າເຮົານີ້ໄປພົບໄປພໍ້ຄອບຄົວທີ່ເພິ່ນທຸກຍາກເນາະ ກະຫຼາຍ. ບາງຄອບຄົວກະບໍ່ມີຄວາມໂຊກດີເນາະ ບໍ່ໄດ້ຮັບການຊ່ວຍເຫຼືອກະມີຫຼາຍ ເພາະວ່າມັນຂຶ້ນກັບບຸນວາສະໜາເນາະ ຂຶ້ນກັບຄວາມຖືກຊະຕາ ຄວາມບຸນນັ້ນແຫຼະວ່າຊັ້ນຊະພີ່ນ້ອງເອີຍ. ບຸນໃຜໝານມັນເນາະ ບຸນໃຜບຸນມັນ. ຄືນ້ອງບຸດນີ້ກະ ຄອບຄົວນ້ອງເພິ່ນກະຂັດສົນເນາະ ພໍ່ກະໄປມາລຳບາກເນາະ ຄອບຄົວນ້ອງເພິ່ນກະຢູ່ຫຼາຍຄົນ ແລ້ວກະເປັນຄອບຄົວທີ່ທາງຊາວບ້ານເພິ່ນແນະນຳໄປຫາ ວ່າມີຄອບຄົວໃດວ່າຊັ້ນ ເປັນຄອບຄົວທີ່ວ່າເພິ່ນທຸກຍາກກວ່າໝູ່ຫັ້ນແຫຼະພີ່ນ້ອງເອີຍເນາະ ຕ້ອງການກວ່າໝູ່ເນາະ. ມັນຊິມີຄອບຄົວນ້ອງບຸດສະບານີ້ ແລ້ວກະຊິມີຄອບຄົວຂອງນ້ອງກິໂຕ້ຍ ທີ່ວ່າພໍ່ແມ່ແຍກທາງກັນຫັ້ນແຫຼະພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນກະບໍ່ຄ່ອຍໄດ້ຢູ່ບ້ານ ໄປແຕ່ລະລອບກໍບໍ່ເຫັນເນາະ ເພາະວ່າພໍ່ແມ່ແຕກພະລາພະພາຍແລ້ວ ເພິ່ນກະໄປນະເນາະ ບໍ່ມີຈຸດຢູ່ ໄປນຳປ່າ ໄປນຳຍາດຕິພີ່ນ້ອງ ໄປນຳຜູ້ນັ້ນຜູ້ນີ້ ແລ້ວກະມັນອາດຈະເຮັດໃຫ້ບໍ່ມີການຊ່ວຍເຫຼືອເນາະ ເພາະວ່າເພິ່ນບໍ່ເຫັນເປັນຫຼັກເປັນແຫຼ່ງວ່າຊັ້ນຊະ. ເຮົາຕ້ອງຢູ່ເປັນຫຼັກເປັນແຫຼ່ງນະ ເຮົາຕ້ອງຢູ່ໃຫ້ຢູ່ຫັ້ນນະພີ່ນ້ອງເນາະ. ຖ້າວ່າເຮົາເຮັດໃຫ້ແລ້ວເພິ່ນບໍ່ຢູ່ເຮືອນຢູ່ຊານໃດ ກະຄ້າຍໆວ່າເຮົາເຮັດບຸນບໍ່ຂຶ້ນເນາະ. ຄືເຮົາປູກເຂົ້າ ເຮົາກໍຢາກປູກໃຫ້ມັນມົ້ງໆ ມັນງາມ ໝຸ່ງດິນດຳນ້ຳຊຸ່ມເນາະ. ແລ້ວຖ້າເຮົາໄປປູກດິນແຮ່ ດິນໂຄກ ດິນຂະນົງ ມັນກໍບໍ່ງາມຫັ້ນນະພີ່ນ້ອງເນາະ. ອັນນີ້ຄືກັນ ເພິ່ນຢາກຊ່ອຍກໍຢາກຊ່ອຍໃຫ້ຄອບຄົວທີ່ເພິ່ນປັກຫຼັກຢູ່ເນາະ ພ້ອມທີ່ຈະຢູ່ຫັ້ນອີ່ຫຼີຫັ້ນແຫຼະພີ່ນ້ອງເອີຍ ເພິ່ນຈັ່ງຊ່ອຍວ່າຊັ້ນຊະເນາະ. ເອົາ ແນວໃດກະມື້ນີ້ທາງບ່າວຈັນຂໍຂອບພະຄຸນເບິດສູ່ຄູ່ສູ່ຄົນມື້ນີ້ພີ່ນ້ອງເອີຍເນາະ. ແຈ້ງຂ່າວດີນ້ອງບຸດສະບາສ່ຳນີ້ກ່ອນ ພົບເຈີກັນອີກຄລິບໜ້າແລ້ວກັນພີ່ນ້ອງເນາະ. ເອົາ ພີ່ນ້ອງ ມື້ຄລິບຕໍ່ໄປຊິເປັນຄລິບອີ່ຫຍັງນັ້ນ ກະຕິດຕາມທາງບ່າວຈັນອີກເດີພີ່ນ້ອງເດີເນາະ. ມື້ນີ້ທາງບ່າວຈັນຂໍໂຕກ່ອນ ເບິ່ງລູກສາວກ່ອນພີ່ນ້ອງເອີຍ ພາລູກສາວທ່ຽວກັນມື້ນີ້ກະ ເອົາເນາະ ສົ່ງມານຳດ້ວຍເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຂອບມຸກຂອບໃຈ ຂອບພະຄຸນຫຼາຍໆ. ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ໄປແລ້ວເນາະ.